ສະບາຍດີທຸກຄົນ. ປູກໄດ້ 5 ເດືອນ 6 ເດືອນ ປູກຊ່ວງຕົ້ນຝົນເນາະ 6 ເດືອນ 7 ເດືອນແລ້ວທຸກຄົນ ເລີ່ມເປັນດອກແລ້ວ. ໂອ້ຍ ຊິໄດ້ເອົາເດັດຖິ້ມແລ້ວນີ້ ເປັນດອກໄວໂພດທຸກຄົນ. ອັນນ່າ ໝາກເງາະພັນໂຮງຮຽນເປັນດອກແລ້ວ. ດຽວຊິໄດ້ ອັນນ່າ ເອົາມີດມາຕັດຖິ້ມ. ພຸ້ນແຫຼະ ໄດ້ຈັກ 3 ປີ ຈັ່ງຊິຈົ່ງເອົາດອກເອົາໝາກທຸກຄົນ. ແຫ້ງແລ້ງພິລຶກ ຫົດນ້ຳບໍ່ພໍເນາະ. ກຳລັງ ອັນນ່າ ເລັມຫຍ້າອອກ ຕັດຫຍ້າອອກໜ້ອຍໜຶ່ງ ຫຍ້າບໍ່ຫຼາຍປານໃດ. ໂຕນີ້ບໍ່ທັນດອກທຸກຄົນ ດອກເປັນບາງຕົ້ນ ໄວຂະໜາດ. ເອົາ ດຽວຊິອັບເດດຕົ້ນໃໝ່ໃຫ້ເບິ່ງອີກຢູ່ທຸກຄົນ. ມັນແດດໂພດນີ້.